ດ່ວນພີ່ນ້ອງ ລ່າສຸດເຫັນຄລິບເນາະ ແລ້ວກະມີ FC ຫຼາຍໆຄົນທັກເຂົ້າມາພີ່ນ້ອງເອີຍເນາະ ວ່າແມ່ນ້ອງມະນາວເປັນບ້າອີກແລ້ວ ປະສາດອີກແລ້ວວ່າຊັ້ນ ດ່າເຈົ້າຕູ້ຄຳວ່າຊັ້ນເນາະ. ເອົ້າ ຕູ້ຄຳກະຂໍອະນຸໂມທະນາບຸນນຳ ແລ້ວກະດີໃຈນຳທີ່ເຈົ້າໄດ້ດ່າຂ້ອຍເວົ້າຂ້ອຍແລ້ວ ເຈົ້າມີຄວາມສຸກ ເຈົ້າປອດໂປ່ງໂລ່ງໃນຫົວສະໝອງຜ່ອງໃສເນາະ ກະດີໃຈນຳ ຕູ້ຄຳບໍ່ວ່າພີ່ນ້ອງເອີຍເນາະ. ແຕ່ຕູ້ຄຳຢາກບອກເລີຍວ່າ ທີ່ຜ່ານມານີ້ ຕູ້ຄຳເຄີຍຊ່ອຍເຈົ້າ ບ້ານເຂົ້າບ້ານນ້ຳໃຫ້ ຕູ້ຄຳກໍບໍ່ໄດ້ຄິດໄດ້ທວງບຸນຄຸນເນາະ. ແຕ່ວ່າມາມື້ນີ້ ຂ້ອຍບໍ່ຮູ້ວ່າເຈົ້າຄຽດອີ່ຫຍັງຂ້ອຍ ຫຼືວ່າຄຽດທີ່ເຈົ້າເນ່ຍໄປບອກແມ່ຂ້ອຍ ພໍ່ຂ້ອຍວ່າບໍ່ໃຫ້ຂ້ອຍລົງຄລິບ ບໍ່ໃຫ້ຂ້ອຍເຂົ້າຂ້າງຕູ້ສິດ ຢ່າໄປເຊື່ອມັນຫຼາຍ ບັກສິດນັ້ນ ຢ່າເຂົ້າຂ້າງມັນ ຫຼືວ່າຈັ່ງຊີ້ບໍ່ ຫຼືວ່າແນວໃດ. ຕູ້ຄຳບໍ່ກ່ຽວ ບໍ່ໃຫ້ອັບເດດ ບໍ່ໃຫ້ຖ່າຍລົງ ຕູ້ຄຳກໍບໍ່ໄດ້ມາຊ່ອຍ ບອກຕູ້ຄຳໃຫ້ເອົາລົງກໍຢ່າ ແລ້ວກໍບໍ່ຕ້ອງເຂົ້າຂ້າງມັນ ບັກສິດນັ້ນ. ເລື່ອງນີ້ບໍ່ທີ່ເຈົ້າບໍ່ພໍໃຈ ຫຼືວ່າຈັ່ງໃດເນາະ. ແຕ່ຕູ້ຄຳຢາກຝາກໃຫ້ເຈົ້າຮູ້ເລີຍວ່າ ເຈົ້າຄິດໃໝ່ເດີ ກ່ອນທີ່ເຈົ້າຈະເວົ້າອີ່ຫຍັງ ໄດ້ຄິດເບິ່ງວ່າສິ່ງທີ່ມັນເກີດນີ້ ເກີດຂຶ້ນຈາກໃຜເນາະ. ຜູ້ໃຫຍ່ ຫຼືວ່າຕູ້ສິດນີ້ ສຸດແຕ່ຊິຊ່ອຍເຈົ້າ ພີ່ນ້ອງເອີຍເນາະ. ແລະເພິ່ນມາເຫັນເຈົ້າເປັນແນວນີ້ ທີ່ຜ່ານມາເພິ່ນກໍຮູ້ແລ້ວວ່າເຈົ້າເປັນແນວໃດເນາະ. ເຈົ້າເນ່ຍ ເວົ້າດ່າຄົນທີ່ເຄີຍຊ່ວຍເຫຼືອເຈົ້າເນາະ. ສ່ຳນີ້ກະທຸກຄົນກໍເຂົ້າໃຈແລ້ວແມ່ນບໍ່? ທຸກສິ່ງທຸກຢ່າງ ຕູ້ຄຳບໍ່ໄດ້ຮູ້ເລື່ອງນຳເຈົ້າໃດ ບໍ່ຮູ້ວ່າເຈົ້າໄປເວົ້າແນວໃດ. ບໍ່ແມ່ນວ່າຂ້ອຍຊິໄດ້ຍິນເທົ່ານີ້ ໄດ້ຍິນແຕ່ກັບໝູ່ກັບບ້ານເວົ້າ ໝູ່ຄູ່ເວົ້າໃຫ້ຟັງເນາະ ຫຼາຍຄົນ. ຂ້ອຍເລີຍຍົກຕົວຢ່າງຂຶ້ນມາວ່າເນ່ຍ ຄວາມຢາກໃຫ້ເຈົ້າໄດ້ລົດໄຖນາທີ່ຜ່ານມາໄປຖ່າຍທຳ ແມ້ກະທັ່ງນ້ອງເອັມວ່າບໍ່ມັກຕູ້ຄຳ ຊັງຕູ້ຄຳເນ່ຍ ຕູ້ຄຳກໍຍັງບໍ່ໄດ້ເວົ້າ ຕູ້ຄຳຍົກຂຶ້ນມາວ່າເນ່ຍ ເຫັນບໍ່ ເຮົາກໍຍັງບໍ່ໄດ້ໃສ່ໃຈ ຍ້ອນວ່າຢາກໃຫ້ນັ້ນ ແຕ່ກັບກາຍເປັນປະເດັນເນາະ. ເຈົ້າຢ່າເອົາປະເດັນຂອງຂ້ອຍມາກົບເກື່ອນເລື່ອງລາວທີ່ມັນເກີດຂຶ້ນເນາະ ມັນເປັນເພາະໂຕເຈົ້າເອງ ແລະຄອບຄົວຂອງເຈົ້າເອງເນາະ ເຈົ້າບໍ່ເດັດຂາດເນາະ. ຝາກໄວ້ສ່ຳນີ້ແຫຼະ ມີແຕ່ວ່າອະໂຫສິກຳໃຫ້ ຕູ້ຄຳບໍ່ວ່າ ຕູ້ຄຳບໍ່ຊັງດອກເນາະ. ເຫັນກໍທັກທາຍກັນປົກກະຕິ ບໍ່ທັກກໍບໍ່ເປັນຫຍັງ ທັກຕູ້ຄຳກໍຕອບ ບໍ່ໄດ້ວ່າຈະຖືໂທດເອົາໂກດເຈົ້າດອກເນາະ. ມີແຕ່ວ່າໃຫ້ເຈົ້າຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານດົນໆນານໆເດີເນາະ. ຕູ້ຄຳບໍ່ໄດ້ໂກດບໍ່ໄດ້ແຄ້ນດອກເນາະ ອະໂຫສິກຳໃຫ້. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງ ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ລ່າສຸດ ພີ່ນ້ອງເອີຍເນາະ ລ່າສຸດ ຫຼັງຈາກທີ່ຕູ້ສິດເນາະ ເພິ່ນໄດ້ອັດຄລິບ ຫຼືວ່າລົງຄລິບໜຶ່ງ ພີ່ນ້ອງເອີຍເນາະ ທີ່ແມ່ນ້ອງມະນາວໂທມາຫາຕູ້ສິດ ຫຼືວ່າຈັ່ງໃດເນາະ ຕູ້ສິດກະສົ່ງລົງມາໃຫ້ຕູ້ຄຳຟັງນຳຢູ່ເນາະ ແລ້ວກະເລົ່າໃຫ້ຕູ້ຄຳຟັງນຳຢູ່ວ່າເຫດການເປັນຈັ່ງໃດເນາະ. ແລະຄລິບນັ້ນນະ ພີ່ນ້ອງເອີຍ ລາວກະບໍ່ຮູ້ວ່າລາວໄປກິນທັງຕໍ່ທັງແຕນມາແຕ່ໃສເນາະ. ແລ້ວກະມີ FC ຫຼາຍໆຄົນນະ ທັກເຂົ້າມາຫາຕູ້ຄຳເນາະ ວ່າແມ່ນ້ອງມະນາວປະສາດຂຶ້ນອີກແລ້ວວ່າຊັ້ນ. FC ຫຼາຍຄົນທັກມາກໍແມ່ນ້ອງມະນາວເປັນບ້າອີກແລ້ວເນາະ. ຕູ້ຄຳກໍວ່າເປັນບ້າຫຍັງ ກໍເລີຍ ເອົ້າ ເຈົ້າບໍ່ເຫັນຄລິບຕູ້ສິດບໍ່ເນາະ. ຕູ້ຄຳກໍເລີຍເຂົ້າເບິ່ງ ແລ້ວກໍຕູ້ສິດກໍທັກມາຄຸຍລົມນຳ ພີ່ນ້ອງເອີຍເນາະ. ຄືເຫດການທັງໝົດທັງມວນທີ່ມັນເກີດຂຶ້ນນະ ຕູ້ຄຳບໍ່ໄດ້ຮູ້ເລື່ອງຫຍັງເລີຍເດ້ ພີ່ນ້ອງເອີຍເນາະ. ພຽງແຕ່ວ່າທຸກສິ່ງທຸກຢ່າງທີ່ມັນເກີດຂຶ້ນນະ ມັນເກີດຂຶ້ນຈາກຕົວລາວເອງໃດເນາະ ພີ່ນ້ອງເອີຍ. ມັນເກີດຂຶ້ນຈາກຕົວລາວເອງ. ເຈົ້າກໍຫັດຍອມຮັບຄວາມຈິງຊະບ້າງເນາະ ຫັດຍອມຮັບຄວາມຈິງຊະບ້າງ. ຄືສິ່ງທີ່ລາວເວົ້າມານະ ລາວວ່າຕູ້ຄຳເວົ້າຊັ້ນຊີ້ ຕູ້ຄຳບໍ່ເຄີຍເວົ້າ ພີ່ນ້ອງເອີຍເນາະ. ຂະໜາດໝູ່ເຈົ້ານະເວົ້າຕູ້ຄຳນີ້ ໄດ້ຍິນນີ້ ຕູ້ຄຳຍັງບໍ່ວ່າເລີຍ. ອັນນີ້ຄືກັນເນາະ ຕູ້ຄຳກໍບໍ່ໄດ້ວ່າຫຍັງ ຢາກວ່າກໍວ່າໄປ ເພາະວ່າສິ່ງທີ່ເຮົາເຮັດໄປມັນກໍຖືວ່າດີທີ່ສຸດແລ້ວ. ເພາະວ່າເຖິງແມ້ວ່າເຈົ້າຊິບໍ່ດ່າຂ້ອຍ ຊິບໍ່ເວົ້າອີ່ຫຍັງ ກະ FC ທຸກຄົນເພິ່ນກໍຮູ້ ເພິ່ນກໍເຫັນເນາະ. ສ່ວນຕົວຂ້ອຍນີ້ ຖ້າວ່າເຈົ້າເວົ້າແລ້ວເນາະ ຖ້າເຈົ້າເວົ້າແລ້ວ ມັນທຳໃຫ້ປະສາດເຈົ້າດີຂຶ້ນ ເຈົ້າມີຄວາມສຸກ ຕູ້ຄຳກໍສາທຸ ອະນຸໂມທະນາບຸນນຳເດີເນາະ ຖ້າເຈົ້າວ່າແລ້ວຫັ້ນນະ. ແລະ ໃນມື້ນັ້ນ ສິ່ງທີ່ເຈົ້າໄປຫາພໍ່ແມ່ຂ້ອຍຢູ່ນາຫັ້ນ ບໍ່ຮູ້ວ່າເຈົ້າໄປຄຸຍອີ່ຫຍັງກັນກັບລາວ ຕູ້ຄຳກໍບໍ່ຮູ້ເນາະ. ພຽງແຕ່ວ່າ ແມ່ນີ້ໂທລົງມາບອກວ່າບໍ່ໃຫ້ເຮັດຄລິບ ບໍ່ໃຫ້ທຳຄລິບ ເພາະວ່າແມ່ນ້ອງມະນາວວ່າບໍ່ໃຫ້ຕູ້ຄຳນະເຂົ້າຂ້າງຕູ້ສິດ ບໍ່ໃຫ້ຕູ້ຄຳນີ້ເຂົ້າຂ້າງຕູ້ສິດ ບໍ່ໃຫ້ໄປທາງຕູ້ສິດ ແລະ ມາຊ່ອຍນີ້ກະ ຕູ້ຄຳກໍບໍ່ໄດ້ມາ ບໍ່ໄດ້ມາຖ່າຍ ຕູ້ຄຳມາຢູ່ໄທ ບໍ່ຕ້ອງໄປເຂົ້າຂ້າງຕູ້ສິດດອກ ປະມານນີ້ແຫຼະ ອີ່ຫຍັງປະມານນີ້ແຫຼະ ທີ່ວ່າຕູ້ຄຳໄດ້ຍິນຈາກແມ່ຕູ້ຄຳບອກມື້ນັ້ນຫັ້ນນະ ພໍ່ຕູ້ຄຳບອກນະ ພີ່ນ້ອງເອີຍ. ຕູ້ຄຳກໍເລີຍ ເອົ້າ ຕູ້ຄຳກະຖ່າຍທຳອັບເດດອອກມານີ້ ກະບໍ່ໄດ້ອັບເດດອອກມາດ້ວຍທາງທີ່ເສຍຫາຍເນາະ. ທີ່ຜ່ານມາກໍອັບເດດປົກກະຕິຢູ່ແລ້ວ. ສ່ວນເລື່ອງທີ່ເຈົ້າເວົ້າຫຼືບໍ່ເວົ້ານີ້ ມັນໄດ້ຍິນແຕ່ໃດມາແລ້ວເນາະ ພຽງແຕ່ວ່າເຮົາບໍ່ປາກບໍ່ເວົ້າຊື່ໆ ພີ່ນ້ອງເອີຍ ເພາະວ່າທຸກຄົນຮູ້ດີເນາະ. ແມ້ກະທັ່ງວ່າທຸກຄົນນີ້ ຍາດຕິພີ່ນ້ອງ ແຕ່ກ່ອນນະ ທຸກຄົນກໍວ່າເດ້ ປັດຈຸບັນນີ້ ດຽວນີ້ນີ້ FC ທຸກຄົນ ຫຼືວ່າໃຜທີ່ຕິດຕາມນີ້ ເຂົ້າໃຈຍາດຕິພີ່ນ້ອງຂອງແມ່ນ້ອງມະນາວແລ້ວເນາະ ວ່າເປັນຫຍັງ ຍາດຕິພີ່ນ້ອງກໍຄືມີ ຄືເພິ່ນກໍມາຊ່ອຍມາຫຍັງ ເພາະອີ່ຫຍັງ ເພິ່ນຮູ້ເບິດແລ້ວ ພີ່ນ້ອງເອີຍເນາະ. ແຕ່ເຮົາກໍບໍ່ວ່າກັນ. ສ່ວນເລື່ອງອື່ນນີ້ ຕູ້ຄຳບໍ່ຮູ້ດອກ ພີ່ນ້ອງເອີຍເນາະ. ຄືລາວວ່າ ຕູ້ສິດກໍຖາມເດ້ ຕູ້ສິດລາວກໍບໍ່ໄດ້ໃສ່ໃຈເລື່ອງໂຕນີ້ດອກເນາະ. ຕູ້ສິດລາວກໍຖາມວ່າ ແລ້ວເຈົ້າດ່າຂ້ອຍ ເຈົ້າຊິເວົ້າຂ້ອຍອີ່ຫຼີບໍ່ ທີ່ຂ້ອຍໃຫ້ລູກນ້ອງຂ້ອຍໄປເອົາລົດ ເຈົ້າວ່າມັນຄືບໍ່ມາເອົາເອງ? ລາວກໍວ່າລາວບໍ່ໄດ້ເວົ້າ ລາວຊິຮ້າຍຫົວພວກມັນຢູ່ ລາວວ່າເນາະ. ສ່ວນລາວບໍ່ພໍໃຈຂ້ອຍຫຍັງນະ ຂ້ອຍບໍ່ຮູ້ ແລະ ທີ່ຂ້ອຍເວົ້າຂ້ານ້ອຍອອກມານະ ຂ້ອຍປຽບທຽບວ່າ ສິ່ງທີ່ມັນເກີດຂຶ້ນນີ້ ແຕ່ກ່ອນທີ່ຜ່ານມານີ້ ຂ້ອຍຮູ້ ຂ້ອຍໄດ້ຍິນສິ່ງທີ່ທຸກຄົນເວົ້າ ຄອບຄົວນ້ອງມະນາວເວົ້າຫັ້ນນະ. ຄືຕູ້ຄຳວ່າ ນ້ອງແອມກໍບອກວ່າບໍ່ມັກຕູ້ຄຳ ຊັງຕູ້ຄຳ. ຕູ້ຄຳກະເລີຍເວົ້າໃນຄລິບນັ້ນວ່າ ເຫັນບໍ່ ຍົກຕົວຢ່າງຄືຂະໜາດເພິ່ນທີ່ບໍ່ມັກເຮົານີ້ ເຮົາກໍຍັງບໍ່ໄດ້ໃສ່ໃຈຫຍັງ ເພາະວ່າຢາກໃຫ້ໄດ້ລົດໄຖໃນຕອນນັ້ນ ຈັ່ງຊີ້ໄດ໋ ພີ່ນ້ອງເອີຍເນາະ. ແລະ ບັດນີ້ເພິ່ນກໍໄດ້ອີ່ຫຼີ ໄດ້ອີ່ຫຼີແລ້ວ ມັນກໍຈົບລົງດ້ວຍໂຕຂອງເຈົ້າເອງ ຄອບຄົວຂອງເຈົ້າເອງເນາະ. ຕູ້ຄຳກໍບໍ່ຮູ້ຊິແນວວ່າແຫຼະພີ່ນ້ອງ ສິ່ງທີ່ລາວເວົ້າ FC ຫຼາຍໆຄົນກໍໂທມາຫາ ທັກມາຫາ ຕູ້ຄຳຈັດການເລີຍ ບໍ່ ພີ່ນ້ອງເອີຍເນາະ. ຕູ້ຄຳຈະລະງັບເວນດ້ວຍການໄມ່ຈອງເວນ ຕູ້ຄຳຈະປ່ອຍຜ່ານ ມີແຕ່ອະນຸໂມທະນາບຸນນຳ ສິ່ງໃດທີ່ລາວເວົ້າໃຫ້ຕູ້ຄຳແລ້ວ ລາວມີຄວາມສຸກ ລາວສະບາຍໃຈກະເວົ້າໄປເນາະ. ຕູ້ຄຳບໍ່ວ່າ ພີ່ນ້ອງເອີຍເນາະ. ຄິດຊະວ່າມັນເປັນກຳເປັນເວນຕໍ່ກັນຫັ້ນແຫຼະ ບໍ່ໄດ້ວ່າຫຍັງ ພີ່ນ້ອງເອີຍເນາະ. ພຽງແຕ່ວ່າເພິ່ນນີ້ ຫຼືວ່າຕູ້ຄຳນີ້ອາດຈະບໍ່ໄດ້ໃຈເພິ່ນ ສິ່ງທີ່ເພິ່ນມາຫ້າມ ສິ່ງທີ່ເພິ່ນມາເວົ້າ ບໍ່ໃຫ້ຕູ້ຄຳເຂົ້າຂ້າງຕູ້ສິດ ບໍ່ໃຫ້ພ້ອມຕູ້ສິດເນາະ. ແຕ່ວ່າຕູ້ຄຳກໍຍັງອັບເດດລົງ ຄືຕູ້ສິດວ່າຫັ້ນແຫຼະ ສ່ຽວມັນເອົາລົງ ທາງນັ້ນມັນກໍເອົາລົງ ຈັກຊິເອົາລົງເຮັດຫຍັງ ເພິ່ນວ່າເນາະ. ເຂົ້າໃຈ ພີ່ນ້ອງເອີຍເນາະ ຕູ້ຄຳກໍເຂົ້າໃຈແລ້ວວ່າລາວບໍ່ໃຫ້ຕູ້ຄຳເຂົ້າໄປຫຍຸ້ງ ຄືບໍ່ໃຫ້ເຂົ້າຂ້າງຕູ້ສິດນັ້ນແຫຼະ. ແຕ່ຕູ້ຄຳກໍເລີຍບໍ່ໄດ້ສົນໃຈ ບໍ່ໄດ້ໃສ່ໃຈ ຕູ້ຄຳກໍອັບເດດປົກກະຕິຄືເກົ່າເນາະ. ຈົນມາເຖິງນີ້ ຄລິບທີ່ຕູ້ສິດລົງນີ້ ເພິ່ນກໍໄດ້ອອກມາເວົ້າມາດ່າຕູ້ຄຳຫັ້ນນະ ພີ່ນ້ອງເອີຍເນາະ. ເພິ່ນກໍໄດ້ອອກມາເວົ້າມາດ່າຕູ້ຄຳນະເນາະ ແຖມຍັງມາເວົ້າປັ່ນໃຫ້ຕູ້ສິດນີ້ເຂົ້າໃຈຕູ້ຄຳຜິດບໍ່ ຫຼືວ່າແນວໃດເນາະ. ອັນນີ້ຄືຕູ້ສິດເພິ່ນໂທມາ ຫຼືວ່າທັກມາຫາຕູ້ຄຳຫັ້ນນະ. ຕູ້ສິດກະຫົວ ພີ່ນ້ອງ ຕູ້ສິດກະຫົວ ລາວເປັນບ້າແລ້ວ ລາວເປັນປະສາດອີກແລ້ວວ່າຊັ້ນເນາະ. ໂອ້ຍ ຂໍໂທດພີ່ນ້ອງເອີຍເນາະ ເປັນຫວັດ. ປັນຫວັດເປັນໄອ ແລະ ຕູ້ຄຳກໍຢາກຝາກວ່າ ຫັດຍອມຮັບຄວາມຈິງຊະມັ້ງເນາະ. ກຽດນີ້ມັນກິນບໍ່ໄດ້ເດ້ ກຽດນີ້ມັນກິນບໍ່ໄດ້. ເຮົາຮູ້ວ່າເຮົານີ້ທຸກຍາກລຳບາກ ບໍ່ມີ ເຮົາກໍຕ້ອງຖ່ອມຕົນເນາະ ຖ່ອມຕົນ ຮູ້ຈັກກາລະເທສະ ຮູ້ຈັກຍອມຮັບຄວາມຈິງ. ສັກສີນີ້ມັນກິນບໍ່ໄດ້ດອກ ລົດລົງນຳແດ່ເນາະ ພີ່ນ້ອງເອີຍ. ບາງຄັ້ງບາງເທື່ອນີ້ ເພິ່ນນີ້ກະບໍ່ຢາກຍອມຮັບຄວາມຈິງເດ້ ພີ່ນ້ອງເອີຍເນາະ. ຄືຕຸສິດຖາມວ່າ ແມ່ນອີ່ບໍ່ ໄລ່ລູກເຂີຍໜີຊັ້ນຊີ້ ນ້ອງມະນາວມາເວົ້າເອງເນາະ. ທຸກຄົນເຂົ້າໃຈລາວເດ້ ລາວກໍວ່າ ເອີ ເວົ້າແລ້ວມັນເວົ້າດຸໂພດລາວວ່າ ບໍ່ເລື່ອຍບໍ່ເລື່ອງໂພດລາວວ່າເນາະ. ແລະ ຄລິບທີ່ຕຸສິດເອົາລົງຫັ້ນ ຕຸຄຳກໍໄດ້ເບິ່ງ ກັບຕຸສິດລາວກໍຖາມລາຍລະອຽດ ຫຼືວ່າປະເຊີນຄຳເວົ້າຄຳຈາກັນທີ່ຄຸຍຢ້ານເຂົ້າໃຈຜິດກັນຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວມັນກໍເຂົ້າໃຈຜິດອີ່ຫຼີ ພີ່ນ້ອງເອີຍເນາະ. ຕຸຄຳຢາກຝາກບອກເລີຍເນາະ ຕຸຄຳບໍ່ໄດ້ຮູ້ເລື່ອງເດີ ຕຸຄຳບໍ່ໄດ້ຮູ້ເລື່ອງ ຕຸຄຳບໍ່ໄດ້ຍິນຈາກປາກເຈົ້າອີກວ່າເຈົ້າເວົ້າແນວໃດ ຕຸຄຳບໍ່ຮູ້ເນາະ. ແຕ່ວ່າຕັ້ງແຕ່ທີ່ຜ່ານມາຫຼາຍປີສາມປີນີ້ ເຄີຍໄດ້ຍິນຄົນມາເວົ້າ ຄົນມາເປົ່າຫູ ແຕ່ກໍບໍ່ໄດ້ໃສ່ໃຈເນາະ. ບາງຄົນກໍວ່າ ໂອ້ ຢ້ານນ້ອງມະນາວໄດ້ບໍ່ ຢ້ານນ້ອງມະນາວມີບໍ່ ມາຍຸແຍ່ຕຸຄຳນີ້ ບໍ່ຢາກໃຫ້ຖ່າຍ ຫຼືວ່າບໍ່ຢາກໃຫ້ໄປເຮັດໃຫ້ເນາະ. ໃນຕອນນັ້ນທີ່ຕຸຄຳໄປຫວ່ານເຂົ້າຫວ່ານນ້ຳໃຫ້ ຫຼາຍໆຄົນກໍເວົ້າໄດ໋ເນາະ ຫຼາຍຄົນກໍເວົ້າວ່າຕຸຄຳນີ້ຄືກ້າມາທຳມາເຮັດໃຫ້ແທ້ ເປັນແນວໃດເນາະ. ກໍບໍ່ໄດ້ຄິດວ່າຊິທວງບຸນຂອບບຸນຄຸນດອກ ພຽງຄິດແຕ່ວ່າເຮົາໄດ້ຖ່າຍອັບເດດ ຫຼືວ່າຊ່ອຍນ້ອງເພິ່ນແລ້ວ ກໍຊ່ອຍໃຫ້ເຕັມທີ່ຫັ້ນນະ ຊ່ອຍທີ່ຊ່ອຍໄດ້ເນາະ. ແຕ່ຢູ່ມາມື້ໜຶ່ງມາມື້ນີ້ ເພິ່ນມາເວົ້າມາດ່າ ກໍບໍ່ວ່າ ບໍ່ເປັນຫຍັງເນາະ ຕຸຄຳບໍ່ໄດ້ເຈັບບໍ່ໄດ້ປວດ ພຽງແຕ່ວ່າໃຫ້ລາວນະຫັດຍອມຮັບຄວາມຈິງ ແລະ ຟັງຄຳເວົ້າຄຳຈາຂອງຄົນຮອບຂ້າງ ຟັງກ່ອນ ຢ່າເພິ່ງວູ່ວາມເນາະ. ເພາະທຸກສິ່ງທຸກຢ່າງນະ ມັນເກີດຈາກຕົວເຈົ້າເອງໃດເນາະ ມັນເກີດຈາກຕົວເຈົ້າເອງ. ເຮົາເຂົ້າໃຈຢູ່ດອກເນາະວ່າລູກຊາຍກັບລູກເຂີຍນີ້ມັນຕ່າງກັນແນວໃດເນາະ. ຄື FC ຄອມເມັນມາຫັ້ນແຫຼະພີ່ນ້ອງ ລູກເຂີຍເຮັດຈົນຊິຕາຍ ຍັງບໍ່ທໍ່ອັນລູກຊາຍໄປນອນເວັນເນາະ. ມັນກໍຢາກເຂົ້າຂ້າງເປັນເລື່ອງຈິງຢູ່ເດ້ ກັບຄຳສຸພາສິດເພິ່ນວ່າເນາະ ພີ່ນ້ອງເນາະ. ເຮັດຈັ່ງໃດສາຍເລືອດຈ້ະ ພີ່ນ້ອງເອີຍເນາະ. ຕຸຄຳອອກມາມື້ນີ້ກະບໍ່ໄດ້ມາຕອບໂຕ້ເນາະ ແລ້ວກະບໍ່ໄດ້ມາວ່າມາຮ້າຍລາວດອກ ເພາະວ່າຕຸຄຳຮູ້ດີເນາະ. ແຕ່ກ່ອນລາວກະເປັນຢູ່ແລ້ວນະ ແຕ່ກ່ອນລາວກະເປັນຄືກັນເນາະ. ລາວກະມີໂລກປະສາດ ໂລກປະຈຳຕົວຄືກັນ ພີ່ນ້ອງເອີຍເນາະ. ຖ້າວ່າຕຸຄຳຢາກຮ້າຍ ຢາກຕອບໂຕ້ນະ ອະດີດເລື່ອງລາວທີ່ຜ່ານມາ ປະຫວັດຂອງເຈົ້ານີ້ ຕຸຄຳກໍເວົ້າໄດ້ຄືກັນເນາະ. ແຕ່ວ່າຕຸຄຳບໍ່ວ່າ ພີ່ນ້ອງເອີຍເນາະ ໄດ້ຢາກວ່າກໍວ່າໄປ ມີແຕ່ຕຸຄຳອະໂຫສິກຳໃຫ້ເນາະ ອະໂຫສິກຳໃຫ້ ແລະ ຢ່າໄດ້ມີເວນມີກຳຕໍ່ກັນອີກເລີຍເນາະ. ລະງັບເວນດ້ວຍການໄມ່ຈອງເວນ ພີ່ນ້ອງເອີຍເນາະ. ຕຸຄຳບໍ່ເຈັບບໍ່ປວດ ຕຸຄຳກໍຫາເງິນຫາຄຳໄດ້ປົກກະຕິ ມີຢູ່ມີກິນພໍພຽງເນາະ ກໍຖືວ່າບໍ່ຂາດມືຂາດຕີນ ເງິນໃຊ້ກໍມີຫັ້ນນະ ພີ່ນ້ອງເອີຍເນາະ. ແຖມຍັງໄປເວົ້າກັບຕຸສິດວ່າ ຕຸຄຳນີ້ອິດສາຕຸສິດ ຢ້ານຕຸສິດດື່ນວ່າຊັ້ນເນາະ. ຕຸສິດນະດື່ນ ຫຼືວ່າກວ່າຕຸຄຳຢູ່ແລ້ວເນາະ. ຕຸສິດນະມີກວ່າຕຸຄຳຢູ່ແລ້ວ ແລະ ດື່ນກວ່າຢູ່ແລ້ວ ຕຸຄຳຊິຢ້ານດື່ນຫຍັງເນາະ. ແລະ ຕຸສິດມີນີ້ ຕຸຄຳກໍຮູ້ວ່າຕຸສິດນີ້ເປັນແນວໃດແນວໃດ ຕຸຄຳຮູ້ເບິດ. ເພາະສະນັ້ນ ຕຸຄຳບໍ່ຢ້ານດື່ນ ແລະ ບໍ່ແມ່ນຄືແມ່ນ້ອງມະນາວວ່າເນາະ ໂຕນີ້ຕຸຄຳຂໍຄັດຄ້ານ. ເພື່ອນມີ ເພື່ອນລວຍ ເພື່ອນມີຖານະດີ ເຮົາກໍດີໃຈ. ມື້ໜ້າວັນໜ້າ ເຮົາພໍໄດ້ເພິ່ງພາອາໄສຜູ້ທີ່ເພິ່ນມີເນາະ ພີ່ນ້ອງ. ຕຸສິດໂທມາຫາກະ ໂອ້ ໄຟດັບບໍ່ ພີ່ນ້ອງ ໄຟຕົກ. ຕຸສິດໂທມາຫາກະຫົວເລາະເນາະ ຕຸສິດກໍວ່າບໍ່ໄດ້ໃສ່ໃຈ. ບາງເລື່ອງທີ່ຜ່ານມານີ້ ປີສອງປີເນາະ ລາວກໍເອົາມາເວົ້າມາວ່າ ທັງໆທີ່ ຕູ້ຄຳຕູ້ສິດເນີ້ຍ ຮູ້ ແລະ ເຂົ້າໃຈກັນເບິດທຸກຢ່າງແລ້ວເນາະ. ຕູ້ຄຳເນາະ ກໍຢາກຝາກເຖິງແມ່ນ້ອງມະນາວວ່າ ໃຫ້ຍອມຮັບຄວາມຈິງຊະບ້າງເນາະ ວ່າເຈົ້ານະເປັນແນວໃດ ແລະ ສິ່ງທີ່ເຈົ້າວ່າຂ້ອຍເນີ້ຍຢ້ານຕູ້ສິດດື່ນ ຢ້ານດື່ນຕູ້ສິດ ມັນແນ່ນອນຢູ່ແລ້ວ ຕູ້ສິດລາວມີກວ່າ ແລະ ດື່ນກວ່າຕູ້ຄຳຢູ່ແລ້ວເນາະ. ໂຮງສີລາວກໍມີສອງໂຮງສີ ພໍ່ແມ່ລາວຫາໄວ້ໃຫ້ເນາະ ແຕ່ວ່າເບື້ອງເລິກເບື້ອງຫຼັງນະ ຄົນເຮົານະ ມັນກໍມີອຸປະສັກ ແລະ ມີພາລະຄືກັນເນາະ ແລະ ຕູ້ຄຳກໍຮູ້ດີວ່າເບື້ອງຫຼັງຕູ້ສິດເປັນແນວໃດ. ຕູ້ຄຳຈະບໍ່ອິດສາ ແຮ່ງສົງສານຕູ້ສິດຊ້ຳ ແຮ່ງອີບາບໝູ່ອີບາບເພື່ອນເນາະ ຄວາມຢາກມີກະຕືລືລົ້ນ ລາວກໍສູ້ຊົນຈົນໄດ້ເຖິງປັດຈຸບັນນີ້ ມີພີ່ມີນ້ອງຊ່ວຍສະໜັບສະໜູນເນາະ ແລະ ຕູ້ຄຳກະມີຄືກັນ. ຕູ້ຄຳບໍ່ບອກ ບໍ່ເວົ້າ ບໍ່ໂອ້ອວດຊື່ໆເນາະ ເງິນຕູ້ຄຳມັນບໍ່ໄດ້ຂັນຄືໄກ່ເດີ. ຕູ້ສິດລາວມີກະເງິນຂອງລາວ ຕູ້ຄຳມີນີ້ 100 ນີ້ ນີ້ ຕູ້ຄຳມີ 100 ນີ້ ໃນກະເປົາຕູ້ຄຳນີ້ ເງິນຕູ້ສິດນະ ມີ 1000 ນີ້ ເງິນ 1000 ອະ ຍັງບໍ່ມີຄ່າເທົ່າກັບເງິນ 100 ໃນກະເປົາຂ້ອຍເດ້ເນາະ. ຖາມວ່າໃຜໜ້ອຍໃຜຫຼາຍ? ຕູ້ສິດຫຼາຍແລ້ວ ຕູ້ສິດ 1000 ຂ້ອຍ 100 ເນາະ ແຕ່ຂ້ອຍກໍມີ ຂ້ອຍກໍມີຄືກັນ ພຽງແຕ່ວ່າຂ້ອຍເນີ້ຍບໍ່ເອົາແບັງພັນເນີ້ຍມາໃສ່ຕົງນີ້ເນາະ. ຢາກຝາກເຖິງແມ່ນ້ອງມະນາວແບບນີ້ແຫຼະ ແລະ ກັບຂ້ອຍກັບຕູ້ສິດເນີ້ຍ ບໍ່ເຄີຍຄິດ ຂ້ອຍບໍ່ຄິດເລີຍ ຂ້ອຍບໍ່ຄິດພີ່ນ້ອງເອີຍ ຂ້ອຍບໍ່ຄິດພໍດີເນາະ. ໝູ່ຄູ່ທີ່ວ່າມີແລ້ວຢ້ານດື່ນຢ້ານຫຍັງນະ ໂອ້ຍ ໂຕນີ້ລາວເວົ້ານີ້ ຕູ້ຄຳຂໍຕອບເນາະ. ໂຕທີ່ລາວດ່າຕູ້ຄຳ ເວົ້າຕູ້ຄຳ ຕູ້ຄຳກະມີແຕ່ວ່າອະໂຫສິກຳໃຫ້ ໂຕນີ້ກະອະໂຫສິກຳໃຫ້ຄືກັນເນາະ. ມີແຕ່ວ່າໃຫ້ເຈົ້ານະ ໄປທົບທວນ ແລະ ໄປຄິດເບິ່ງດີໆເນາະ ໄປຄິດເບິ່ງດີໆ ເພາະວ່າບໍ່ມີໃຜເຂົ້າຂ້າງເພິ່ນເດ້ພີ່ນ້ອງ FC ທຸກຄົນກໍບໍ່ເຂົ້າຂ້າງເພິ່ນບາດນີ້. ແມ້ກະທັ່ງລາວລົງທຶນໄປນາຕູ້ຄຳເນີ້ຍ ໄປບອກວ່າບໍ່ໃຫ້ຕູ້ຄຳເນີ້ຍອັບເດດ ຫຼື ຖ່າຍ ຫຼື ບໍ່ໃຫ້ເຂົ້າຂ້າງຕູ້ສິດ ມັນກໍບໍ່ເປັນຜົນເນາະ. ນີ້ແຫຼະ ມັນໄດ້ເກີດທຳໃຫ້ລາວບໍ່ພໍໃຈບໍ່ ຫຼືວ່າແນວໃດເນາະ. ຊຶ່ງຕູ້ຄຳກໍບໍ່ໄດ້ເຂົ້າຂ້າງເດ້ເນາະ ກະຕູ້ຄຳກໍຖ່າຍທຳອັບເດດໄປຕາມຂໍ້ມູນຄວາມເປັນຈິງເນາະ. ແມ້ກະທັ່ງວ່າໄປມອບລົດເນີ້ຍ ຕູ້ສິດລາວກໍວ່າ ເອົ້າ ຈະມາໄດ້ຈັງຫວະພໍດີເດີ ໄປມອບລົດນ້ອງມະນາວ. ຕູ້ຄຳບໍ່ຮູ້ຊ້ຳວ່າລາວຊື້ຕອນໃດ ເພາະວ່າຕູ້ຄຳຍັງບໍ່ໄດ້ເບິ່ງຊ່ອງ ຍັງບໍ່ໄດ້ເບິ່ງຄລິບເດ້ຕອນນັ້ນເນາະ. ຈົນເມືອຮອດບ້ານຈັ່ງເຫັນລົດໄຖຈອດ ຕູ້ຄຳກໍຮູ້ແລ້ວວ່າຊື້ໃຫ້ໃຜ ແຕ່ວ່າຕູ້ຄຳກໍອັບເດດນັ້ນແຫຼະ ທີ່ລົງຫັ້ນແຫຼະເນາະ. ລາວໂທມາຫາຕູ້ຄຳ ຕູ້ຄຳໂທເມືອ ຕູ້ຄຳໂທເມືອນະ ໂອ້ຍ ໂທມາຫາ ໂທມາຖາມລາວຕອນນັ້ນນະ ລາວກໍວ່າບັກສິດ ລາວກໍເວົ້າຕູ້ສິດກັບຕູ້ຄຳ ບັກສິດ ບັກອັນສັດມັນຄວາມມັນຊັງມັນຫຍັງ ລາວກໍເວົ້າຄືກັນ. ເຫັນບໍ່ ຕູ້ສິດອັບເດດຕີນລົດລົງຫັ້ນ ລໍ້ລົດໄຖນະ ທີ່ມັນຕີນຮົ່ວ ລາວກໍຍັງວ່າມັນຈອດຢູ່ນາດີໆ ບໍ່ໄດ້ເປັນຫຍັງ ເພາະມັນເອົາມຶງຮອດເຮືອນ ຕີນລົດຮົ່ວ ຕີນລົດຊອດວ່າຊັ້ນ ມັນກົວຄວາມມັນຊັງ ມັນອັບເດດລົງ ລາວກໍເວົ້າປະມານນີ້ແຫຼະ. ແລ້ວຕົວຕູ້ຄຳໂທມາຖາມ ລາວກໍວ່າ ເຈົ້າ ໂຕຄືບໍ່ມາຖາມເຕັງ ລາວວ່າເນາະ ໂຕຄືບໍ່ມາຖາມເຕັງ ຕອນໂຕຊິອອກຄລິບອອກຫຍັງ ກໍບໍ່ໄດ້ຖາມເລີຍເນາະພີ່ນ້ອງ ເພາະວ່າເຮົາກໍເຮັດຄລິບ ອອກຄລິບປົກກະຕິເນາະ ເມືອກັບເຮັດຄລິບປົກກະຕິ ພຽງແຕ່ວ່າເລື່ອງທີ່ມັນເກີດຂຶ້ນເນີ້ຍ ທຳໃຫ້ເປັນແບບເນີ້ຍ ກໍເປັນທີ່ໂຕເຈົ້າເອງເນາະ ເຈົ້າບໍ່ເດັດຂາດ ເຈົ້າບໍ່ມີສັກກະພາບ ຫຼືວ່າອີ່ຫຍັງ ຄວາມເປັນຜູ້ນຳທີ່ເດັດຂາດ ເຈົ້າບໍ່ມີວຸດທິພາວະທີ່ແບບວ່າຮູ້ ຕູ້ຄຳເນີ້ຍ ໃຫຍ່ນຳຫຼັງ ເກີດນຳຫຼັງເຈົ້າກະແມ່ນຢູ່ເນາະ ແຕ່ຕູ້ຄຳກໍເບິ່ງອອກ ຕູ້ຄຳກໍຮູ້ ພີ່ນ້ອງເອີຍ ວ່າເປັນແນວໃດເນາະ. ຕູ້ຄຳຍົກຕົວຢ່າງຂຶ້ນມາ ແມ້ກະທັ່ງວ່າ ນ້ອງແອມກໍບໍ່ໄດ້ມັກຕູ້ຄຳ ວ່າຊັງຕູ້ຄຳເນາະ ແລະ ຕູ້ຄຳບໍ່ໃສ່ໃຈເພາະຫຍັງ? ເພາະວ່ານ້ອງແອມກໍໄປມາຫາສູ່ ໄປຫຼິ້ນເຮືອນຕູ້ຄຳຢູ່ເນາະ ຕູ້ຄຳກະບໍ່ໄດ້ຟັງຄວາມຂ້າງດຽວ ຕູ້ຄຳກະເບິ່ງການກະທຳ ເບິ່ງການກະທຳ ຕູ້ຄຳບໍ່ໄດ້ເອີ່ຍອອກມາດອກ ບໍ່ໄດ້ເວົ້າໃນຄລິບໃນຫຍັງເລີຍເນາະ. ກໍຢາກຝາກເຖິງແຄ່ນີ້ແຫຼະພີ່ນ້ອງເອີຍເນາະ ໃຫ້ເຈົ້າໄປພິຈາລະນາ ແລະ ຄິດເບິ່ງໃຫ້ດີເດີເນາະ ສິ່ງທີ່ເຈົ້າເວົ້ານະ ມັນຖືກຫຼືຜິດ. FC ເນ່ຍ ທຸກຄົນເນ່ຍ ທັກເຂົ້າມາຫາຂ້ອຍເນ່ຍເນາະ ໃຫ້ຂ້ອຍຈັດການ ບໍ່ຕ້ອງຈົ່ງ ບໍ່ເນາະ ຕຸຄຳບໍ່ເຮັດແບບນັ້ນ ຕຸຄຳອະໂຫສິກຳໃຫ້. ເຈົ້າເວົ້າຂ້ອຍ ເຈົ້າມີຄວາມສຸກ ເຈົ້າສະບາຍໃຈ ເຈົ້າມີແຮງແລ້ວ ຂ້ອຍກໍດີໃຈນຳເນາະ ບໍ່ເປັນຫຍັງ. ເຈົ້າເວົ້າຂ້ອຍເຫ້ຍສັດງົວຄວາຍ ຂ້ອຍງຸ້ມເບິ່ງ ບໍ່ມີຫາງ ຂ້ອຍກະບໍ່ໄດ້ວ່າ ເພາະຂ້ອຍບໍ່ໄດ້ເປັນຄືເຈົ້າເວົ້າເນາະ ແລະ ຂ້ອຍກະລະງັບເວນລະງັບກຳ ໂດຍການບໍ່ຈອງເວນຈອງກຳຕໍ່ກັນ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງບໍ່ພໍໃຈຂ້ອຍນີ້ ຂ້ອຍບໍ່ຮູ້ວ່າເລື່ອງຫຍັງ ຂ້ອຍບໍ່ຮູ້ວ່າເລື່ອງຫຍັງເນາະ ແລະ ສິ່ງທີ່ເຈົ້າເວົ້າ ມັນກໍບໍ່ໄດ້ມີແຕ່ຂ້ອຍຜູ້ດຽວໃດ ທີ່ໄດ້ຍິນ ທີ່ມາເວົ້າໃຫ້ຂ້ອຍຟັງເນາະ ມັນບໍ່ມີແຕ່ຂ້ອຍຜູ້ດຽວໃດ ພີ່ນ້ອງເອີຍເນາະ. ຂ້ອຍຫາກບໍ່ຢາກເວົ້າ ຖ້າຂ້ອຍເວົ້າເນ່ຍ ເຈົ້າກໍຊິວ່າຂ້ອຍເວົ້າເປັນອີກເນາະ. ຄົນລອບຂ້າງນີ້ ເຈົ້າກໍຍັງເວົ້າ ໂດຍສະເພາະຄົນໃກ້ເຮືອນເຈົ້າກໍເປັນຢູທູບຄືກັນຄົນໜຶ່ງ ຕຸຄຳບໍ່ບອກດອກເນາະ ເຈົ້າກໍຍັງເວົ້າໃຫ້ເຂົາ ທັງໆທີ່ມັນສິດຂອງເຂົາ ມັນສິດຂອງເຂົາທີ່ເຂົາຊິບໍ່ສົນໃຈເຮົາ ແມ່ນບໍ່ລະ? ເພາະສະນັ້ນນະ ຄິດກ່ອນເດີເນາະ ຄິດກ່ອນ ກ່ອນທີ່ເຈົ້າຊິມາໂຈມຕີ ມາດ່າຄົນທີ່ເຄີຍຊ່ວຍເຫຼືອ ຄົນທີ່ເຄີຍບໍ່ເຄີຍລັງກຽດ ບໍ່ເຄີຍເວົ້າໃນສິ່ງທີ່ເຈົ້າທຳເນາະ ໃຫ້ເຈົ້າຄິດເບິ່ງຄັກໆເນາະ ພີ່ນ້ອງເອີຍ. ຂ້ອຍອະໂຫສິກຳໃຫ້ ຂ້ອຍບໍ່ຖືໂທດ ເອົາໂກດເອົາຄວາມເຈົ້າເນາະ ຂໍແຄ່ເຈົ້າຜ່ອນຄາຍ ສະບາຍໃຈແລ້ວ ສະໝອງປອດໂປ່ງ ທີ່ໄດ້ເວົ້າໄດ້ວ່າໄດ້ດ່າຂ້ອຍກະດີໃຈນຳເນາະ. ຂໍໃຫ້ເຈົ້າມີຄວາມສຸກເດີເນາະ ມີຄວາມສຸກແລ້ວກະໃຫ້ສຸຂະພາບແຂງແຮງ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກຫຼານດົນໆເນາະ ເພາະວ່າກະມີເຈົ້າຜູ້ດຽວທີ່ເປັນຜູ້ໃຫຍ່ຢູ່ໃນເຮືອນຫັ້ນ ຜູ້ທີ່ມີສິດ ຫຼືວ່າມີກ້າເວົ້າກ້າຈັ່ງຊີ້ແຫຼະ ພີ່ນ້ອງເອີຍເນາະ. ມີແຕ່ວ່າເລື່ອງນີ້ ຕຸຄຳກໍຊິໄດ້ຂໍຈົບໄວ້ເທົ່ານີ້ເນາະ. ຕຸຄຳກໍຄືເກົ່າເນາະ ປົກກະຕິ ເຫັນກໍທັກທາຍກັນເປັນທຳມະດາ ຄົນບ້ານດຽວກັນ ເຄີຍຊ່ວຍເຫຼືອກັນເນາະ ພີ່ນ້ອງເນາະ. ເຮົາກໍຮັກແພງກັນຄືເກົ່າຫັ້ນແຫຼະ ມີແຕ່ວ່າອວຍພອນໃຫ້ເຈົ້ານີ້ຢູ່ດີມີແຮງ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກຫຼານດົນໆເດີເນາະ. ແລ້ວກໍດີໃຈນຳທີ່ວ່າລູກເຂີຍໄດ້ອອກໄປຫາເງິນຫາຄຳມາຈ້າງຫວ່ານເຂົ້າແລ້ວເນາະ ກະດີໃຈນຳເດີເນາະ. ມີແຕ່ວ່າຢາກຝາກໃຫ້ເຈົ້າຮູ້ໄວ້ເລີຍວ່າ ຄວາມຈິງເປັນສິ່ງທີ່ບໍ່ຕາຍເນາະ. ຖ້າເລື່ອງໃດທີ່ມັນບໍ່ມີຂໍ້ມູນ ບໍ່ແມ່ນຄວາມຈິງ ມັນບໍ່ມີໃຜກ້າເວົ້າ ມັນບໍ່ມີໃຜກ້າວ່າເນາະ. ແລະ ສິ່ງທີ່ເຈົ້າເວົ້າອອກມານີ້ ມັນໂກດຄຽດອີ່ຫຍັງ ຕຸຄຳບໍ່ຮູ້ ບໍ່ພໍໃຈຕຸຄຳທີ່ຕຸຄຳເຂົ້າຂ້າງຕຸສິດບໍ່ ຫຼືວ່າແນວໃດ ອັນນີ້ເຮົາກໍບໍ່ຮູ້ ພີ່ນ້ອງເອີຍເນາະ. ຖ້າວ່າຕຸຄຳເວົ້າຜິດພາດປະການໃດໃນຄລິບນີ້ ກໍຂໍໂທດຂໍອະໄພນຳຫຼາຍໆເດີເນາະ ພີ່ນ້ອງເອີຍ. ມີແຕ່ວ່າທ້າຍນີ້ສຸດນີ້ກໍຊິໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປ. ຄລິບນີ້ກໍຝາກໄວ້ສ່ຳນີ້ ມີແຕ່ວ່າເກັບໄປຄິດພິຈາລະນາເບິ່ງໃໝ່ເດີເນາະ ເລື່ອງລາວທີ່ມັນເກີດຂຶ້ນເປັນແນວໃດ ຕົ້ນປາຍສາເຫດມາແຕ່ໃສ. ເຈົ້າບໍ່ຕ້ອງມາເອົາເລື່ອງຕຸຄຳນີ້ໄປເປັນປະເດັນເນາະ ມັນບໍ່ກ່ຽວກັນ ພີ່ນ້ອງເອີຍ. ເອົ້າ ສຸດນີ້ທ້າຍນີ້ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.